ສະບາຍດີທຸກຄົນ, ຄລິບນີ້ຂ້ອຍມີໂປຣແກຣມດີໆ ແລ້ວກະແອັບດີໆມານຳສະເໜີເນາະ, ເຊິ່ງວ່າສາຍທີ່ວ່າເຮັດວຽກອອບຟິດບໍ ຫຼືວ່ານັ້ນນີ້ເນາະ ສາມາດໂຫຼດມາຕິດໄວ້ຕິດເຄື່ອງໄດ້ເນາະ. ໂຕນີ້ມັນຈະເປັນແອັບ ແລ້ວກະຄືເປັນໂປຣແກຣມໄວ້ໃນຄອມພິວເຕີເນາະ, ໄວ້ສົ່ງຂໍ້ມູນລະຫວ່າງໂທລະສັບມືຖືຫາຄອມພິວເຕີ ແບບບໍ່ຕ້ອງສຽບສາຍເນາະ, ພຽງແຕ່ເຊື່ອມຕໍ່ໄວຟາຍຕົວດຽວກັນເນາະ ຫຼືວ່າເຊື່ອມຕໍ່ໃນວົງແລນດຽວກັນເນາະ. ເຊິ່ງແອັບໂຕນີ້ເຮົາສາມາດໂຫຼດໃນຄອມກໍໄດ້ ເປັນໂປຣແກຣມທີ່ວ່າເຮົາສາມາດສົ່ງຂໍ້ມູນຈາກຄອມພິວເຕີເຄື່ອງໜຶ່ງໄປອີກເຄື່ອງໜຶ່ງເນາະ, ເຮົາສາມາດແຊໃສ່ກັນເລີຍໂຕນີ້. ຂ້ອຍກໍລອງເຮັດເບິ່ງແລ້ວ ຄືວ່າສະດວກຫຼາຍ ແລ້ວກະເປັນແອັບຟຣີເນາະ ຫຼືວ່າໂປຣແກຣມຟຣີເນາະ ບໍ່ມີຄ່າໃຊ້ຈ່າຍ ແລ້ວກະມັນກະບໍ່ໄດ້ໜັກຄອມປານໃດເນາະ. ໄປເບິ່ງກັນເລີຍເນາະ. ຂ້ອຍຈະຍົກຕົວຢ່າງເດ້ ເປັນໂປຣແກຣມໂຕນີ້ເນາະ ແອັບ Local Send ນີ້ເນາະ, ຂ້ອຍກະໄດ້ໂຫຼດໄວ້ໃນໂທລະສັບມືຖື ແລ້ວກະຕິດຕັ້ງໄວ້ໃນຄອມແລ້ວເນາະ. ໂຕນີ້ກະ ນີ້ ສັງເກດໂຕນີ້ເນາະ ຂ້ອຍເປີດ ຂ້ອຍມີຄອມສອງໜ່ວຍເນາະ ແລ້ວກະໂທລະສັບມືຖືເຄື່ອງໜຶ່ງເນາະ. ນີ້ ຄອມສອງໜ່ວຍ ຄືຄອມໜ່ວຍນີ້ເນາະ ແລ້ວກະຄອມໜ່ວຍນີ້ ແລ້ວກະໂທລະສັບໜ່ວຍນີ້ເນາະ. ສຳລັບຄອມໜ່ວຍນີ້ມັນກໍຈະເຫັນເປັນສອງ ນີ້ ມັນມີລູກບິດໃຈດີນີ້ ມັນຈະຂຶ້ນມາ ຊຳຊຸງນີ້ມັນເນາະ ໂທລະສັບຊຳຊຸງເດ້ ໂຕນີ້ ເຫັນເນາະ ມັນຈະໂຊຂຶ້ນມານີ້ ແລ້ວກະໂຕໄຟລ໌ໄລບຣາຣີນີ້ ວິນໂດນີ້ມັນເນາະ ມັນບອກເປັນວິນໂດເນາະ ກໍຄືເປັນຄອມນີ້ ນີ້ ເຫັນເນາະ ຄືກັນເລີຍນີ້. ໂຕນີ້ຖ້າເຈົ້າກົດໃສ່ຄລິກເຊັນນີ້ ມັນຈະຂຶ້ນມາເບິດເນາະ. ໂຕນີ້ເຊັ່ນດຽວກັນເນາະ ໂຕນີ້ຂ້ອຍຈະກົດໃສ່ປຸ່ມເຊັນນີ້ ມັນຊິໂຊຂຶ້ນມາບໍ່? ເຫັນເນາະ ໂຊຂຶ້ນມານີ້ ຄືກັນເລີຍເນາະ. ນີ້ຄືກັນນີ້ ກົດເຊັນມັນກໍຈະຂຶ້ນມາຄືກັນນີ້ກະ ມັນກໍຄືວ່າຄອມສອງໜ່ວຍ ແລ້ວກະໂທລະສັບໜ່ວຍໜຶ່ງນີ້ ມັນສາມາດສົ່ງຂໍ້ມູນຫາກັນໄດ້ເນາະ. ກໍລະນີເນາະ ໂທລະສັບເຄື່ອງນີ້ຂ້ອຍຕ້ອງການສົ່ງເນາະ ຂ້ອຍຈະເອົາເປັນຮູບພາບຊະ ນີ້ໆ ຮູບພາບຮູບນີ້ ເອົາ ຂ້ອຍຕ້ອງການໃຫ້ມັນສົ່ງຂໍ້ມູນໄປ ເອົາ ສາທິດໃໝ່ເນາະ ມັນໂຟກັສກີ້ນີ້ ນີ້ ຂ້ອຍກົດໃສ່ມີເດຍນີ້ ຂ້ອຍຈະສົ່ງຮູບພາບຈາກເຄື່ອງນີ້ເນາະ ຈາກໂທລະສັບເຄື່ອງນີ້ ມັນຈະມີຄອມນີ້ ໂຕນີ້ ຄລີນ ເຕັກເຕັກ ແມ່ນໂຕນີ້ເນາະ ເຫັນບໍ່? ມັນຈະຕັ້ງຊື່ຂຶ້ນມາໃຫ້ເລີຍ ແບບຊື່ສຸ່ມຫັ້ນນະ ເຫັນບໍ່? ໂຕນີ້ ແລ້ວກະໂຕນີ້ ໂອ້ຍ ນີ້ເນາະ ໂຕນີ້ເຮົາຕ້ອງກົດໃສ່ຣີຊີເວີເນາະ ຣີຊີບເນາະ ຣີຊີບກໍຄືຮັບເນາະ ໂຕນີ້ ຖ້າວ່າເຮົາຕ້ອງການໃຫ້ເຄື່ອງນີ້ເປັນເຄື່ອງຮັບ ເຮົາກໍຕ້ອງກົດຣີຊີບກ່ອນເນາະ ແລ້ວກະເຄື່ອງນີ້ເຮົາຕ້ອງກົດໃສ່ສົ່ງ ຫຼືວ່າເຊັນເນາະ ແລະ ເຄື່ອງນີ້ຄືກັນ ຖ້າວ່າຢາກຕ້ອງການໃຫ້ມັນເປັນຮັບ ມັນກໍຕ້ອງສົ່ງເປັນຣີຊີບເນາະ. ໃຫ້ເຂົ້າໃຈກ່ອນເນາະ ເຮົາຕ້ອງແປງແບບຕົ້ນທາງປາຍທາງກ່ອນເນາະ ຕົ້ນທາງເຮົາກໍຕ້ອງເລືອກເປັນສົ່ງເນາະ ແລ້ວກະຜູ້ຮັບເຮົາກໍຕ້ອງເລືອກເປັນຣີຊີບເນາະ ໂຕນີ້ ມັນຈຶ່ງຈະຂຶ້ນໃຫ້ເນາະ ມັນຈຶ່ງຈະຂຶ້ນໃຫ້. ຈາກນັ້ນຂ້ອຍຈະສົ່ງຮູບໂຕນີ້ເນາະ ຮູບໂຕນີ້ ອັນນີ້ ເອົາໃໝ່ ເອົາໃໝ່ນີ້ ຮູບນີ້ ອັນນີ້ມັນບໍ່ໄດ້ຈຳກັດແຕ່ວ່າຮູບ ແລ້ວມັນເປັນໄຟລ໌ໂປຣແກຣມ ຫຼືວ່າໄຟລ໌ແອັບກໍໄດ້ເນາະ ໄຟລ໌ໜັກໆ ວິດີໂອກໍໄດ້ເນາະ. ນີ້ ຕອນນີ້ເຂົາຈະສົ່ງໄປເຄື່ອງນີ້ເນາະ ເປັນເຄື່ອງນີ້ ໄຟລ໌ນີ້ ນີ້ເນາະ ສັງເກດຊື່ນີ້ເນາະ ນີ້ ເຊິ່ງໂຕນີ້ໄອໂຟນເຮັດໄດ້ເນາະ ນີ້ກົດໃສ່ແລ້ວ ນີ້ ໂຕນີ້ມັນຈະຂຶ້ນເດ້ງຂຶ້ນມາ ເຫັນເນາະ ເຮົາກໍກົດເອັກເຊັບເນາະ ກົດຍອມຮັບເນາະ ປຶບ ນັ້ນແລ້ວ ເຮົາກົດເບິ່ງກໍໄດ້ນີ້ ເດ້ ຮູບນີ້ ເປັນຮູບຕົວດຽວກັນເນາະ ເປັນຮູບຕົວດຽວກັນເລີຍ. ບາດນີ້ຂ້ອຍຢາກສົ່ງໄປເຄື່ອງນີ້ກໍໄດ້ຄືກັນ ເຮັດຄືກັນເລີຍ ຕິກໃສ່ເນາະ ນີ້ ນີ້ ຮຽບຮ້ອຍ. ເຮົາມາກົດມາຍ້ອນເບິ່ງຢູ່ນີ້ກໍໄດ້ເນາະ ເດ້ ມັນເປີດຂຶ້ນກໍໄວ ໂຕນີ້ມັນບໍ່ໄດ້ໜັກຄອມ ນີ້ ກົດໃສ່ມັນຂຶ້ນນະ. ກໍລະນີເຮົາຢາກເບິ່ງຮູບຍ້ອນຫຼັງວ່າຮູບໂຕນີ້ເຮົາສົ່ງ ເຮົາຮັບຈາກໃສເນາະ ມັນໄປໄວ້ໃສນີ້ ເຮົາກົດໃສ່ນີ້ ແລ້ວກົດໃສ່ລູກສອນຊີ້ກັບນີ້ ລູກສອນ ກົດໃສ່ມັນຈະຂຶ້ນມາວ່າໄຟລ໌ຕົວໃດເຮົາເຄີຍສົ່ງໃຫ້ກັນເນາະ. ບາດນີ້ຂ້ອຍຈະສົ່ງລະຫວ່າງຄອມໜ່ວຍນີ້ມາຄອມໜ່ວຍນີ້ເນາະ. ກ່ອນອື່ນທີ່ຂ້ອຍຈະສົ່ງ ຂ້ອຍກໍຕ້ອງມາກຳນົດຄອມໜ່ວຍນີ້ກ່ອນ. ຂ້ອຍຈະກຳນົດໃຫ້ຄອມໜ່ວຍນີ້ເປັນຄອມທີ່ຮັບເນາະ, ຂ້ອຍກໍຕ້ອງກົດ receive ກົດໃສ່ receive. ມາໜ່ວຍນີ້ເຮົາກໍຕ້ອງເປັນຕົວສົ່ງເນາະ, ເປັນໜ່ວຍສົ່ງ, ເຮົາກໍກົດໃສ່ໜ່ວຍຕົວ send ນີ້. ຈາກນັ້ນເຮົາກໍເລືອກໄຟລ໌ ເລືອກໂຟນເດີ ອີ່ຫຍັງກໍຕາມທີ່ເຮົາຕ້ອງການສົ່ງເນາະ. ສົມມຸດວ່າຂ້ອຍຊິສົ່ງໂປຣແກຣມຕົວນີ້, ສົ່ງຫຼາຍໂປຣແກຣມພ້ອມກັນກໍໄດ້ນີ້ ເຫັນບໍ່? ຂ້ອຍສົ່ງໂປຣແກຣມແບບຕົວນີ້ ເອົາບໍ່ໂຟກັສກີ້ນີ້. ນີ້ຂ້ອຍຕ້ອງການສົ່ງໂປຣແກຣມຕົວນີ້ ບວກອີກກໍໄດ້ ເພີ່ມອີກກໍໄດ້ນີ້. ຕ້ອງການເພີ່ມອີກ ບໍ່ເອົາຫຍັງອີກ. ເຊິ່ງໂປຣແກຣມຕົວນີ້ສະດວກຫຼາຍເນາະທຸກຄົນ. ເອົານີ້ ໂປຣແກຣມອີກ ສອງແລ້ວນີ້ ເອົາອີກ ເອົາຟອນອີກກໍໄດ້ນີ້. ເອົາອີກ ເພີ່ມອີກກໍໄດ້. ມັນສາມາດເລືອກເປັນວິນໂດ ແລ້ວກໍເປັນໄຟລ໌ໄດ້ເນາະ ຕົວນີ້. ເອົາ ຖ້າຫາກວ່າຂ້ອຍພໍແລ້ວເນາະ ຂ້ອຍກໍຊິກົດສົ່ງເລີຍນີ້ ກົດຕິກໃສ່ມັນເລີຍນີ້ ຕິກໃສ່ຊື່ຄອມນີ້. ນີ້ ມາໜ່ວຍນີ້ ມັນກໍຈະເຕືອນເນາະ ມັນຈະມີວ່າ when to send ຢູ່ 4833 ໄຟລ໌ນີ້ ເຮົາກົດຍອມຮັບ ກົດ accept ນີ້ ຕຶບ ບາດໜຶ່ງເດ້ ເຮົາກໍປະເລີຍເນາະ ປະໃຫ້ມັນເຮັດເອງເລີຍ ແລ້ວເຮົາກໍໄປເຮັດຢ່າງອື່ນ ພັບໜ້າຈໍໄວ້ກໍໄດ້ ແຕ່ບໍ່ໃຫ້ກົດອອກເນາະ. ນີ້ ມັນກໍຈະສົ່ງໄປຂໍ້ມູນນະ. ນີ້ ຂ້ອຍຮູ້ສຶກວ່າມັນສະດວກເນາະ ຕົວນີ້ ບໍ່ໄດ້ເຊື່ອມສາຍ ບໍ່ໄດ້ຕໍ່ສາຍຫຍັງໃຫ້ຫຍຸ້ງຍາກເລີຍ. ແຖມການສົ່ງຂໍ້ມູນກໍໄວອີກ ຕົວນີ້ ສົ່ງຂໍ້ມູນ ການຮັບຂໍ້ມູນກໍໄວ ແລ້ວກະບໍ່ຫຍຸ້ງຍາກອີກ ພຽງແຕ່ເຊື່ອມ Wi-Fi ຕົວດຽວກັນເນາະ ມັນກໍຈະເຫັນກັນຂຶ້ນມາເລີຍ. ຖ້າວ່າທຸກຄົນຄິດວ່າຄລິບນີ້ມີປະໂຫຍດ ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ຂ້ອຍຈະຖິ້ມລິ້ງສຳລັບດາວໂຫຼດໂປຣແກຣມ ແລ້ວກະແອັບຕົວນີ້ໄວ້ໃນລຸ່ມກ້ອງຄອມເມັນນີ້ ຫຼືວ່າກ້ອງຄຳອະທິບາຍນີ້ ໃຫ້ໄປໂຫຼດໃຊ້ເບິ່ງເນາະ. ບາຍບາຍ ສຳລັບຄລິບນີ້ ບາຍບາຍ ໄປກ່ອນ ເຈີກັນຄລິບໜ້າ.